ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ກະຫ່າງຫາຍຈາກການນັ່ງລົມກັນອັດຄລິບຈັ່ງຊີ້ມາດົນແລ້ວທຸກທ່ານເນາະ. ມື້ນີ້ກະມາພົບພໍ້ກັນອີກເຊັ່ນເກົ່າເຊັ່ນເຄີຍເດີທຸກທ່ານເນາະ. ມື້ນີ້ວັນທີ 6 ເນາະ, ວັນທີ 6 ເດືອນມີນາ 2026 ທຸກທ່ານເນາະ. ມື້ນີ້ກະຈະມາອັດຄລິບເນາະ ມາລົມກັນກ່ຽວກັບສະພາບໂລກທຸກທ່ານເນາະ, ກ່ຽວກັບສົງຄາມເນາະ ລະຫວ່າງສະຫະລັດຮ່ວມມືກັບອິດສະຣາເອວເນາະ ທີ່ວ່າບຸກໂຈມຕີປະເທດອີຣານທຸກທ່ານ, ຄືຍິງຂີອາວຸດເນາະໃສ່ປະເທດອີຣານເນາະ. ຫຼາຍທ່ານອາດຈະຕິດຕາມຂ່າວຢູ່ເນາະ, ກະບໍ່ຢາກໃຫ້ເກີດສົງຄາມຈັກໜ້ອຍເນາະ. ເມື່ອມັນເກີດແລ້ວເນາະ ກະມີຄວາມສູນເສຍທຸກທ່ານເນາະ, ສູນເສຍບໍ່ໜ້ອຍກະຫຼາຍເນາະ ກ່ຽວກັບສົງຄາມນີ້. ກະເປັນຫ່ວງທຸກທ່ານເນາະ, ມາອັດຄລິບມື້ນີ້ກະເປັນຫ່ວງເນາະ ກ່ຽວກັບຄົນລາວເຮົາເນາະ ທີ່ອາໄສຢູ່ທາງປະເທດອາເມລິກາ ຫຼືວ່າຢູ່ທາງປະເທດອິດສະຣາເອວບໍເນາະ ຫຼືວ່າຢູ່ປະເທດອື່ນໆເນາະ. ຂໍໃຫ້ມີຄວາມປອດໄພເດີທຸກທ່ານ ເມື່ອເກີດສົງຄາມຈັ່ງຊີ້ເນາະ. ຢູ່ເມືອງລາວເຮົາກໍຖືວ່າມີຜົນກະທົບຈາກສົງຄາມຄືກັນທຸກທ່ານ, ກ່ຽວກັບເສດຖະກິດນ້ຳມັນເນາະ. ເມື່ອວັນທີ 2 ເນາະ, ວັນທີ 2 ກະຄົນກະແຫ່ກັນໄປຊື້ນ້ຳມັນທຸກທ່ານເນາະ. ເມື່ອມັນເກີດສົງຄາມ ທຸກຄົນກໍເອົາຕຸກເອົາຫຍັງໄປຊື້ນ້ຳມັນເນາະ ເພື່ອກັກຕຸນໄວ້ເນາະ ໃຫ້ໃຊ້ສະເພາະຕົວເອງເນາະ. ແຕ່ລະປ້ຳຄືຢູ່ວັງວຽງເຮົານີ້ກະລົດຈົນເຕັມເລີຍເນາະ, ຊ່ວງວັນທີ 2 ເນາະ ອາທິດຫວ່າງກີ້ນີ້ນີ້ທຸກທ່ານ, ລົດຈົນເຕັມເລີຍເນາະ, ລຽນຕິດເລີຍແຕ່ລະປ້ຳເນາະ. ວັນທີ 2 ທີ 3 ນີ້ ປ້ຳຈົນໄດ້ປິດຍ້ອນເນາະ. ດຽວຈະໃຫ້ທຸກທ່ານເບິ່ງຮູບເນາະ, ດຽວຈະຂຶ້ນຮູບນີ້ເນາະທຸກທ່ານ. ນີ້ຄືພາບບັນຍາກາດຄົນແຫ່ກັນໄປຊື້ນ້ຳມັນຢູ່ປ້ຳແຫ່ງໜຶ່ງເນາະ ຂອງມື້ວັນທີ 2 ເດືອນ 6 2026 ເນາະ, ຄືຫວ່າງອາທິດທີ່ແລ້ວນີ້ທຸກທ່ານເນາະ. ໂອ້ ຈົນເຕັມເລີຍທຸກທ່ານ, ທັງລົດໃຫຍ່ເນາະ, ບາງຄົນກໍເອົາຕຸກ ກະຕຸກມາໃສ່ເນາະ ເພື່ອຊື້ ເພື່ອກັກຕຸນໄວ້ໃຊ້ເອງທຸກທ່ານເນາະ. ທີ່ຫຼັງຈາກທີ່ໄດ້ເຫັນຂ່າວເນາະ ເກີດສົງຄາມເນາະ ບ້ານເມືອງປະເທດລາວເຮົາກໍຖືວ່າມີຜົນກະທົບຢ່າງຮຸນແຮງຕໍ່ເສດຖະກິດນ້ຳມັນເນາະ, ປະຊາຊົນກໍຖືວ່າແຫ່ແຕກຕື່ນກັນໄປຊື້ນ້ຳມັນທຸກທ່ານ. ໂອ້ໂຫ ເນາະ, ອັນນີ້ກໍໃຫ້ທຸກທ່ານເຮົາໄດ້ຮັບຊົມກັນເນາະ. ປະເທດລາວເຮົາກະແຫ່ເນາະ ແຕກຕື່ນກັນເນາະ ວ່າຈະຂາດນ້ຳມັນເນາະ. ລ່າສຸດນີ້ນ້ຳມັນມື້ນີ້ເນາະ ວັນທີ 6 ເນາະ ວັນທີ 6 ມື້ນີ້ ລັດວິສາຫະກິດເນາະ ນ້ຳມັນເຊື້ອໄຟລາວເຮົານີ້ກະໄດ້ປັບຂຶ້ນລາຄາທຸກທ່ານເນາະ ຈາກແຕ່ເກົ່າຫັ້ນເນາະ 22 23 ພັນກີບເນາະ ຂຶ້ນຕອນນີ້ແອັດຊັງທຳມະດານີ້ຂຶ້ນຮອດ 27 ພັນກີບເນາະ ເມື່ອວັນທີ 6 ເນາະ. ດຽວຈະຂຶ້ນຮູບຢູ່ນີ້ໃຫ້ທຸກທ່ານເຮົາເບິ່ງເດີ. ໂອ້ໂຫ ແອັດຊັງພິເສດນີ້ເນາະ ຈາກແຕ່ກ່ອນຫັ້ນ 28 ເນາະ ມາປັດຈຸບັນນີ້ວັນທີ 6 ລ່າສຸດເລີຍທຸກທ່ານເນາະ ທີ່ອັດຄລິບຢູ່ຕອນນີ້ກໍຄື 31.570 ກີບຕໍ່ 1 ລິດນະທຸກທ່ານ. ໂອ້ ຖືວ່າບວກເພີ່ມອີກ 3,150 ເນາະ ຄັນໄລ່ເປີເຊັນເກືອບ 11.80 ເປີເຊັນນະ. ໂອ້ໂຕ ຕາຍເລີຍທຸກທ່ານເນາະ. ເນາະທຸກທ່ານ ມື້ນີ້ກະນັ່ງອັດຄລິບລົມກັນເນາະ ກໍເປັນຫ່ວງເປັນໃຍຄົນລາວເຮົາເນາະ ທີ່ຢູ່ຕ່າງປະເທດ ບໍ່ວ່າຈະຢູ່ປະເທດໃດກໍຢ່າເນາະ ຂໍໃຫ້ຕະຫຼອດປອດໄພເມີທຸກທ່ານເດີເນາະ. ເມື່ອສົງຄາມມັນເກີດຂຶ້ນແລ້ວເນາະ ຢູ່ປະເທດລາວເຮົາກະໄດ້ຕິດຕາມເບິ່ງເນາະ ຢູ່ລາວເຮົານີ້ ເບິ່ງຂ່າວ ເບິ່ງສະພາບໂລກມັນຈະເປັນຈັ່ງໃດເນາະ. ສົງຄາມມັນເກີດຂຶ້ນຈັ່ງຊີ້ເນາະ ຢູ່ປະເທດລາວເຮົາກໍມີຜົນກະທົບ ກໍຄືນ້ຳມັນນີ້ແຫຼະທຸກທ່ານເນາະ. ນ້ຳມັນໃນລ່າສຸດນີ້ກໍຄືຈະແຕະເຂົ້າຫຼັກສາມແລ້ວທຸກທ່ານເນາະ 30 ພັນກີບ ແອັດຊັງທຳມະດາເນາະ ຕໍ່ 1 ລິດເນາະ. ມັນກໍມີຜົນກະທົບຕໍ່ການໃຊ້ຊີວິດປະຈຳວັນເນາະ ກ່ຽວກັບນ້ຳມັນເນາະ ການຂີ່ລົດເນາະ ການໄປນີ້ມານັ້ນເນາະ ກໍຄືຕ້ອງໄດ້ໃຊ້ນ້ຳມັນເນາະ. ຈັ່ງໃດເຮົາຈຶ່ງຈະຢູ່ລອດເນາະ ເມື່ອສັງຄົມ ເມື່ອບ້ານເມືອງເຮົາເປັນຈັ່ງຊີ້ທຸກທ່ານ. ຄົນກໍແຫ່ກັນເນາະ ແຕກຕື່ນແຖວເນາະ ກໍຄື ກ່ຽວກັບນ້ຳມັນ ບາງຄົນກໍໄປຊື້ນ້ຳມັນເນາະ ມາໃສ່ເອງ ທີ່ວ່າມາກັກຕຸນນ້ຳມັນໄວ້ຫັ້ນທຸກທ່ານ ກໍຍ້ອນວ່າລາຄານ້ຳມັນຈະເພີ່ມຂຶ້ນເນາະ ເພາະກໍຍິນຂ່າວຢູ່ຕ່າງປະເທດວ່າເຂົາຈະປິດຊ່ອງແຄບຮໍມຸດອີ່ຫຍັງຈັກຢ່າງນີ້ແຫຼະທຸກທ່ານເນາະ ຢູ່ທາງອີຣານເນາະ ເພາະວ່ານ້ຳມັນເຂົາເອົາຈາກຕ່າງປະເທດເຂົ້າມາເນາະທຸກທ່ານ ກໍຄືຢູ່ຕາເວັນອອກກາງຫັ້ນແຫຼະທຸກທ່ານເນາະ ທີ່ເຂົ້າມາຂາຍຢູ່ໃນປະເທດເຮົາເນາະ. ທຸກທ່ານເປັນຈັ່ງໃດເນາະ ຢູ່ຕ່າງປະເທດກໍຕ້ອງຢູ່ດີມີແຮງເດີເນາະ ຕະຫຼອດປອດໄພເນາະ ກໍບໍ່ຢາກໃຫ້ມັນເກີດຈັກໜ້ອຍເນາະ ເມື່ອສົງຄາມມັນເກີດແລ້ວເນາະ ເຮົາກໍຕ້ອງຫຼີກລ່ຽງຫັ້ນແຫຼະ ເຊບຕົວເອງໄວ້ທຸກທ່ານເນາະ ຢູ່ບ່ອນທີ່ມັນປອດໄພ ກໍບໍ່ຮູ້ວ່າເຂົາຍິງຂີ ຫຼືວ່າຂີອາວຸດເນາະ ຈັກມັນຕົກຢູ່ໃສບໍ່ຮູ້ເລີຍທຸກທ່ານເນາະ ຢູ່ໆ ບາງເທື່ອຕົກຖືກບ່ອນເຮົາຢູ່ກໍຕາຍເລີຍທຸກທ່ານ ກໍມີເນາະ ເຮົາເບິ່ງຂ່າວເນາະ ໂອ້ ຜູ້ໃດກໍຮ້ອງກໍໄຫ້ເດ້ທຸກທ່ານເນາະ. ສົງຄາມກໍບໍ່ມີແນວ ມີແຕ່ແນວເສຍເນາະ ບໍ່ມີແນວດີຈັກໜ້ອຍເລີຍທຸກທ່ານ. ເບິ່ງທາງປະເທດອີຣານກໍເນາະ ທາງສະຫະລັດອາເມລິກາກັບອິດສະຣາເອວກໍຍິງຂີອາວຸດລົງມາເນາະ ຕົກຖືກໂຮງຮຽນອີ່ຫຍັງຂອງໂຮງຮຽນປະຖົມເນາະ ໂອ້ ຕາຍ ໂອ້ ຈັກ 100 ຄົນ 200 ຄົນພຸ້ນເດ້ທຸກທ່ານ. ອັນນີ້ກໍຖືວ່າເປັນຂ່າວທີ່ວ່າ ທີ່ເຮົາຕິດຕາມເບິ່ງເນາະ ລ່າສຸດປັດຈຸບັນນີ້ບໍ່ແນ່ໃຈວ່າຕາຍຈັກພັນຄົນແລ້ວເນາະ ກໍປະເທດອີຣານເນາະ. ອັນນີ້ກໍມາລົມມາອັດຄລິບເນາະ ໃຫ້ທຸກທ່ານເຮົາໄດ້ຟັງກັນເນາະ. ທຸກທ່ານທີ່ຢູ່ຕ່າງປະເທດເປັນຈັ່ງໃດກໍລອງຄອມເມັນບອກໄດ້ເດີເນາະ ຢູ່ດີມີແຮງເນາະ ສະພາບໂລກເປັນຈັ່ງໃດຢູ່ທາງນັ້ນເນາະ ຄອມເມັນບອກກັນໄດ້ເນາະ. ທາງນີ້ກໍຕິດຕາມຂ່າວເບິ່ງຄືກັນເນາະ ວ່າອະນາຄົດຈະເປັນຈັ່ງໃດເນາະ ຈະເກີດສົງຄາມໂລກຄັ້ງທີສາມບໍ່ ຄືເຂົາວ່າແທ້ບໍ່ທຸກທ່ານເນາະ. ອັນນີ້ກະຢູ່ປະເທດລາວເຮົານີ້ກະຕິດຕາມຂ່າວເບິ່ງຕະຫຼອດເລີຍທຸກທ່ານເນາະ ໃກ້ຊິດ. ອັນນີ້ກໍມາລົມກັນທຸກທ່ານເນາະ ດຽວເປັນຈັ່ງໃດເນາະ ຄລິບໜ້າເຮົາຈະລົມເລື່ອງຫຍັງ ທຸກທ່ານຕິດຕາມຂ່າວເບິ່ງນຳກັນເນາະ. ກໍຫ່າງຫາຍຈາກການອັດຄລິບເນາະ ກໍບໍ່ຄ່ອຍວ່າຈະອັດຄລິບລົມ ນັ່ງລົມກັນຈັ່ງຊີ້ປານໃດເນາະ. ສ່ວນຫຼາຍກໍມີວຽກຕະຫຼອດທຸກທ່ານເນາະ ມີວຽກແດ່ ສ່ວນຫຼາຍກໍເຮັດ ຖ່າຍຄລິບລົງຊ່ອງໜຶ່ງຫັ້ນແດ່ເນາະ. ຊ່ວງນີ້ກໍບໍ່ໄດ້ຄ່ອຍວ່າຈະນັ່ງອັດຄລິບລົມກັນປານໃດເນາະ. ຫຼາຍທ່ານທີ່ຕິດຕາມຢູ່ຊ່ອງນີ້ກໍອາດຈະຢາກເຫັນຢາກເບິ່ງເນາະ ວ່າເປັນຈັ່ງໃດ. ມື້ນີ້ກໍອັບເດດກ່ຽວກັບສະພາບບ້ານເມືອງເຮົາເນາະ ຢູ່ວັງວຽງເຮົານີ້ກໍຖືວ່າມີຜົນກະທົບກໍຄືນ້ຳມັນນັ້ນແຫຼະທຸກທ່ານເນາະ. ຄົນກໍແຫ່ກັນເລີຍທຸກທ່ານເນາະ ແຕກຕື່ນກັນຊ່ວງວັນທີ 2 ເນາະ ຫວ່າງອາທິດທີ່ແລ້ວນີ້ ແຫ່ກັນຕື່ນເລີຍເນາະ. ໄປຖ້າຊື້ນ້ຳມັນ ໂອ້ ຈົນຮອດ 12 ໂມງພຸ້ນແຫຼະທຸກທ່ານເນາະ 12 ໂມງກາງຄືນເດ້ ຍັງເຕັມເລີຍເນາະ ຕອນວັນທີ 2 ເນາະ. ລ່າສຸດມື້ນີ້ກໍຄືນ້ຳມັນໄດ້ເພີ່ມລາຄາຂຶ້ນອີກແລ້ວທຸກທ່ານເນາະ. ໂອ້ ຕາຍເລີຍແບບນີ້ເນາະ. ຈັ່ງໃດກໍຢ່າທຸກທ່ານເນາະ ຈະຢູ່ໃສ ຫຼື ຢູ່ປະເທດໃດກໍຢ່າເດີທຸກທ່ານເນາະ ຂໍໃຫ້ຕະຫຼອດປອດໄພເໝິດສູ່ຜູ້ສູ່ຄົນເນາະ ທີ່ຕິດຕາມເບິ່ງຄລິບນີ້ຢູ່ເນາະ. ຈັ່ງໃດເປັນຫ່ວງເປັນໃຍເນາະ ດຽວໄວ້ພົບພໍ້ກັນໃໝ່ໃນຄລິບໜ້າທຸກທ່ານ. ດຽວເຮົາຈະຕິດຕາມເບິ່ງຂ່າວຄືກັນເນາະ ກ່ຽວກັບສະພາບໂລກເຮົາເປັນຈັ່ງໃດເນາະ. ໄວ້ພົບພໍ້ກັນໃໝ່ໃນຄລິບໜ້າເດີທຸກທ່ານເນາະ. ກ່າວຄຳວ່າ ສະບາຍດີ.